第二部分 ຕອນທີ 2 詞語 ຄຳສັບ. ໜຶ່ງ 頭髮 ຜົມ. ສອງ 黃 ສີເຫຼືອງ. ສາມ 跟一樣 ຄືກັນກັບ. ສີ່ 可是 ແຕ່ ແຕ່ວ່າ. ຫ້າ 眼睛 ຕາ. ຫົກ 鼻子 ດັງ. ເຈັດ 整容 ເຮັດສັນຍະກຳ. ແປດ 別 ຢ່າ. ເກົ້າ 開玩笑 ເວົ້າຫຼິ້ນ. 10 漢語 ພາສາຈີນ. 11 水平 ລະດັບ. 12 容易 ງ່າຍ. 課文二 ບົດຮຽນທີ 2 麥克 我想去染髮 ຂ້ອຍຢາກໄປຍ້ອມຜົມ. 惠美 你的頭髮是黃顏色的，想染什麼顏色的？ ຜົມຂອງເຈົ້າຄືເປັນສີທອງ, ເຈົ້າຢາກຍ້ອມສີຫຍັງ? 馬克 我想染黑色的，跟中國人一樣。 ຂ້ອຍຢາກຍ້ອມສີດຳຄືກັບຄົນຈີນ. 惠美 為什麼要跟中國人一樣？ ເປັນຫຍັງຕ້ອງຄືກັນກັບຄົນຈີນ? 馬克 我喜歡中國，也很喜歡中國人。 ຂ້ອຍມັກປະເທດຈີນ, ກໍມັກຄົນຈີນຫຼາຍ. 惠美 你頭髮的顏色跟中國人一樣，可是眼睛、鼻子跟中國人不一樣。 ສີຜົມເຈົ້າຄືກັບຄົນຈີນ, ແຕ່ວ່າຕາດັງກັບບໍ່ຄືຄົນຈີນ. 麥克 我是不是還要整容啊？ ຂ້ອຍຕ້ອງໄດ້ເຮັດສັນຍະກຳແມ່ນບໍ່? 惠美 別開玩笑了，你的漢語水平跟中國人一樣。 ຢ່າເວົ້າຫຼິ້ນເລີຍ, ລະດັບພາສາຈີນເຈົ້າໃຫ້ຄືກັບຄົນຈີນ. 就行了 ກໍໄດ້ແລ້ວ. 馬克 染髮很容易，學漢語不太容易。 ຍ້ອມຜົມມັນງ່າຍຫຼາຍ, ຮຽນພາສາຈີນບໍ່ຄ່ອຍງ່າຍເລີຍ.